ທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເດີ. ມື້ນີ້ເຮົາກະຊິລົງເຊໂນເນາະ ມາເບິ່ງຫຼານບໍ່ສະບາຍຢູ່ເຊໂນເນາະ ເພາະວ່າລູກບາກກະເຕີດ ຄົນບ້ານດຽວກັນເນາະ ຢູ່ໂຮງໝໍ109 ເຮົາກໍເລີຍໄປຢ້ຽມເພິ່ນເນາະ ໄປກໍໄດ້ເອົາອີ່ຫ້າງນີ້ແຫຼະເນາະ ເອົາອີ່ຫ້າງຂີ້ໝ້ຽງເຮົານີ້ແຫຼະ ຊິຮອດບໍ່ຮອດກໍໄປຕິດຕາມກັນພີ່ນ້ອງເອີຍ. ເຮົາໃສ່ນ້ຳມັນທີ່ຮຽບຮ້ອຍແລ້ວນະພີ່ນ້ອງເນາະ ບາດນີ້ເຮົາກໍຊິເດີນທາງແລ້ວພີ່ນ້ອງເອີຍ ເດີນທາງຊິລົງໄປໜ້າ ໄປເຊໂນພຸ້ນແຫຼະພີ່ນ້ອງເອີຍ. ອັນນີ້ກໍໄປຮອດເຊໂນຈັ່ງວ່າກັນເນາະພີ່ນ້ອງເນາະ. ເດີນທາງໄປເຊໂນພີ່ນ້ອງເອີຍ. ຕິດຕາມກັນເດີ. ຮອດເຊໂນຈັ່ງວ່າກັນເນາະ. ອັນນີ້ສ່ຳນີ້ກ່ອນເນາະພີ່ນ້ອງເນາະ ມາຮອດເຊໂນຈັກໜ້ອຍຈັ່ງສືບຕໍ່ຖ່າຍຕໍ່ເນາະ ແຕ່ວ່າອັນນີ້ເຮົາກໍກຳລັງຂັບລົດນີ້ ມັນຍາກເນາະພີ່ນ້ອງ ແຕ່ຄລິບເຮົາສ່ຳນີ້ແຫຼະ ຍັງຕັດຈົບເດີ ແລ້ວເຮົາກໍຈະ ຮອດໂຮງໝໍແລ້ວເນາະ ເບິ່ງຫຼານ ວ່ານ້ອງບັກເຕີດລະບໍ່ສະບາຍເນາະ ຍັງຖ້າລົດກັບເດ້ ຮອດແລ້ວຕິ ແມ່ນແລ້ວນີ້ ລົດອ້າຍພອນມາຮັບແລ້ວນີ້. ແມ່ນບໍ່ແມ່ນເດ້ ບໍ່ແມ່ນເນາະ ບໍ່ ບໍ່ ເອົາຄວາມມີບໍ່ ອັນຫຍັງເຂົາເອີ້ນ ໝາກຖົ່ວດິນ ໝາກຖົ່ວດິນນະ ໝາກຖົ່ວດິນນະ ໝາກຖົ່ວດິນນຳເນາະ ໄປກິນຕອນແລງເດ້ ຕອນແລງກໍຊິກັບແລ້ວເດ້ ບໍ່ໄດ້ຢູ່ ແມ່ນໆໆ ຖ້າລົດມາ ແມ່ນ ຖ້າລົດ ຊິເມືອດຽວນີ້ບໍ່? ເຈົ້າ ແມ່ນລະ ຊິເມືອດຽວນີ້ ຂອບໃຈຫຼາຍໆເດີ ເອົາຊ້ອນມາຖົ່ວດິນ ມາເກັບກິນຢູ່ເຮືອນ ຂອບໃຈ ຂອບໃຈ. ອັນນີ້ກໍພໍ່ເຖົ້າແມ່ເຖົ້າເພິ່ນນີ້ ອັນນີ້ກໍລູກຊາຍເພິ່ນເດີ ໄປ ພໍ່ ອີ່ພໍ່ກໍ ພໍແລ້ວ ອີ່ມແລ້ວ ພໍ່ເຖົ້າເພິ່ນກໍຫາກະປົດສະໂລມຢູ່ນີ້ເນາະ. ເຮົາກໍຈັກໜ້ອຍ ອ້າຍພົນມາຈັກໜ້ອຍ ເຮົາກໍຊິກັບແຫຼະພີ່ນ້ອງເອີຍ ກັບຄືກັນແຫຼະ. ນີ້ ມານຳຫົວໜ້າເພິ່ນນີ້ນະ ຫົວໜ້າຕີພິເສດເພິ່ນນະ 426 ສອງມື້ນີ້ເນາະພໍ່ເນາະ. ໂອ້. ຕົວເມືອ ຄົນໄປໃຫຍ່ ເນົ່າເໝັນບູດແລ້ວ ເຄືອຕົວດຽວ ຊົມຕົວດຽວ ອາບເມື່ອໝົດຄືນນີ້ ແດງຈົນມັນເບື່ອ ແລ້ວມັນວ່າເບື່ອພະເຈົ້າ ຕີເດ້ ມັນຈົນງ່າຍ. ຊົມເຊີຍເດີ ໄອ້ນ້ອງ ເປັນວ່າປາກບໍ່ເຕັມເດີ. ເດ້ບໍ່ຕົ້ນ ໄອ້ນ້ອງໝົກຫຼາຍ ຢູ່ດີມີແຮງເດີຕົ້ນ. ສະບາຍດີໃນກ້ອງເດີຕົ້ນເອີຍ. ໃສ່ລຸງນະ ລຸງແມ່ນເສືອ ໃສ່ບໍ່ກິນ ລຸງແມ່ນເອົາ ໝາກອັນ ໝາກມັງກອນຫັ້ນ ແມ່ເຖົ້າກໍເຊົາ ເຊົາ ລູກເອີຍເຊົາ. ເຮົາກໍມາແຕ່ ເອີຍ ຂອບມຸກຂອບໃຈເດີ ຊ່ຳນີ້ກໍ ມາ ເພິ່ນໂທມາກໍຢູ່ ເຮົາກໍມາແຕ່ໂຕນະ ບໍ່ມີຫຍັງຊິປະກອບສ່ວນ. ລອງຈະແລລາວ ມື້ມາສົ່ງຂອງກິນ ບອກກໍຢ້ານຕີໝູຕີໄກ່ຈັ່ງຊີ້. ຂອງກິນກໍບໍ່ໄດ້ໄປຫາ ຄືວ່າແຫຼະ ເຮົາກໍຊີວິດໂສດ. ແມ່ນນີ້ແຫຼະ ນີ້ເດ້. ລາວກໍໃນນີ້ ເພາະວ່າຍັງເປັນນ້ຳມັນ. ແມ່ນແຫຼະ. ໃຫ້ມັນຕື່ນທ່າເດີ. ໂອເຄ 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 ຊິຖ້າ. ຄັນຂາຍຫຍັງມານີ້ໝົດ. ມາແຕ່ສົ່ງແລ້ວກໍຊິໄປຂາຍ ໄປຂາຍ. ມາກໍມາຮອດແຕ່ດົນແລ້ວພີ່ນ້ອງ ມາແຕ່ປະມານບ່າຍ 1 ໂມງ ບ່າຍ 2 ໂມງພຸ້ນແຫຼະ ແຕ່ວ່າເຮົາບໍ່ໄດ້ຖ່າຍຄລິບເນາະ ເຮົາຖ່າຍຕອນນີ້ເນາະ ຖືວ່າລູກກັບເມຍເພິ່ນກໍທັນໄດ້ລົງມາແຕ່ພຸ້ນ ຖ້າລົດຢູ່ ຈັກໜ້ອຍກໍຍັງຊິຂົນເຄື່ອງ. ໂອກາດໜ້າ ຄັນເຫັນເຂົາຂາຍເຫັດບົດ ຊື້ມາຝາກເນາະ. ຢູ່ດີມີແຮງ. ເຮົາເມືອກ່ອນ ມີວຽກ. ບໍ່ຍັງມີເຂົາຂາຍໃຫ້ເຊົ່າ. ແມ່ນແຫຼະ. ສີໝອກໆ ຖືວ່າສີດາ ສີເທົາພີ່ນ້ອງເອີຍ ອັນສີເທົາ ເພິ່ນກໍຍັງຢູ່ພຸ້ນແຫຼະ ຢູ່ງານດອງຂອງ ເອົາລົດຂຶ້ນລົດເລີຍ. ເຖົ້າຢາກນ້ຳ ແມ່ເຖົ້າເພິ່ນນີ້ ໄປຕົ້ນ ຕົ້ນໄປໄວ້ນຳຫຼັງພໍ່ເຈົ້າ. ນີ້ ພຸ້ນຊັ້ນເທິງເລີຍ ຊັ້ນສອງພີ່ນ້ອງ. ໂອ້ ນີ້ກໍໃຫ້ເພິ່ນ ໃຫ້ລູກເພິ່ນຢູ່ດີມີແຮງ ໃຫ້ລູກເພິ່ນດີໄວໆເດີ ແມ່ນຫຍັງກໍ ເຮົາກໍທານອາຫານ ເຮົາກໍໄປບໍ່ຕຽມຫຍັງນະ ບໍ່ມີ ເພາະວ່າມາແຕ່ໂຕພີ່ນ້ອງເອີຍ ເພິ່ນໂທມາ ເຮົາກໍມາກະທັນຫັນ ມີແຕ່ຄົນໄຂ້ພີ່ນ້ອງເອີຍ ນີ້ເດ້ ນີ້ເດ້. ນີ້ເດ້ ນີ້ ຜູ້ເປັນໄຂ້ກັບລູກຊາຍຫຼ້າເພິ່ນຍັງນອນຢູ່ ນີ້ກໍໃຫ້ຫາຍດີໄວໆເດີ ນີ້ກໍນອນ ຕອນນີ້ນອນຫຼັບຢູ່. ເອົານ້ຳໃຫ້ແມ່ເຖົ້າ ໄປເອົານ້ຳໃຫ້ແມ່ເຖົ້າໄປ ໄປໄໝຕົ້ນ ຮະ ແມ່ເຖົ້າຢາກນ້ຳ ໄປ ໄປ ໄປ. ໄປນະນີ້ ໄປສົ່ງໃຫ້ແມ່ເຖົ້ານ້ຳ ມີແຕ່ຄົນເຈັບຄົນໄຂ້ ເຮັດໃຫ້ໄປຈາກບໍ່ໄດ້ເນາະ ແນວເຈັບແນວເປັນເຮັດແນວໃດຊະ ບໍ່ຕິດອກ ໄປ ໄປຕົ້ນ. ມັນກະຄືນີ້ມັນບໍ່ແພງເອີຍ. ບ່າວຊິຖືເອງດອກເຄື່ອງນີ້ ໄປ. ຊື້ເລກເອົາເອງບໍ່ ຊື້ເລກເດີ. ອອງເລີຍຕົ້ນ ອອງໂລດ. ລອງຫງາຍຫຼັງໄດ້ເອີຍ. ຕົກປາແບບອັນມື້ກິນ. ຕຸກເປົ່າພຸ້ນ ເຈົ້າບໍ່ເອົາຕຸກນະ ຕົວນັ້ນພໍໄດ້ຫາຍນ້ຳ ແຊ່ຕູ້ເຢັນມັນກໍຄັກເລີຍ. ແຕ່ວ່າຊິກັບແລ້ວເນາະ ຖ້າເຂົາມາເອົາ. ຖືວ່າເຮົາເອົາເຄື່ອງລົງຖ້າເນາະ ຖ້າລົດມາເນາະພີ່ນ້ອງ. ມີຫຍັງກໍຝາກກົດໄລກົດແຊເປັນກຳລັງໃຈໃຫ້ແດ່ເດີ. ເພິ່ນຍ້າຍແຕ່ກ່ອນແລ້ວມີຜູ້ແທນ ແລ້ວບໍ່ມີບ່ອນ ບໍ່ມາ ບໍ່ມີບ່ອນນອນຊິໄດ້. ຖ່າຍແຕ່ປຸກດຽວຫັ້ນ. ກະເປົາ ເບະມຶງລົງພີ້ລະໄດ້ ນີ້. ມັນແອອັດເນາະ ໃນອັນນະ ໃນຫ້ອງກໍແອອັດ. ສະບາຍດີ ນີ້ມາແລ້ວເດ້ ອ້າຍແດດ ນີ້ ມາແລ້ວເດ້ ອ້າຍພົນກໍມາຮັບແລ້ວ. ສະບາຍດີ. ເປັນໃດ ໄຄແດ່ລະບໍ່? ມາກັບອາພົງ. ຫົວໜ້າເພິ່ນກໍລົງມາແລ້ວເດ້ ອ້າຍຮັກເພິ່ນກັບເຮຍພົງເພິ່ນ. ສະບາຍດີ ຢູ່ນີ້ເລີຍ ມັນມືດແລ້ວເນາະ ຕອນນີ້ກໍປະມານ 5 ໂມງເດ້. ເຮຍເພິ່ນມາ ເຄື່ອງຫຍັງ? ກໍໃສ່ແຕ່ ໃສ່ແຕ່ດິນ. ສະບາຍດີຫົວໜ້າ. ໃສ່ແຕ່ດິນເດ້. ຢາມ ມາຢາມເພິ່ນນີ້ແຫຼະ. ນີ້ນາງເຟັນວ່າ ນາງຟ້າ ບໍ່ແມ່ນເຟັນ ເຟັນເນາະ ຟ້າ ນາງຟ້າ ປາດ ເຫັນບໍ່ ນາງຟ້າມາ. ກັບໄອ້ແລ່ ກັບໄອ້ພົນ ນີ້ ເຮົາກໍຫ້າມ ເຮົາກໍຢູ່ເລົ່າຄົນລະປີກວ່າ ເຮົາກໍຍິງເຂົ້າມື້ນີ້ເລີຍ ນັ້ນຫາ ປ້າເອົາໃສ່ກະບະເລີຍ. ພໍ່ເຖົ້າ ພໍ່ເຖົ້າໄດ້ນັ່ງກະບະແລ້ວ ພໍ່ເຖົ້າມື້ນີ້. ເປັນຫຍັງ ເປັນຫຍັງ? ຫຼານແຕ່ວ່າຈະນັ່ງກະບະນຳໄດ໋. ນາງຟ້າກໍນັ່ງກະບະບໍ່ ຟ້າ? ບໍ່ ສາວຟ້າ ຟ້ານັ່ງກະບະບໍ່? ນັ່ງກະບະນຳ ນັ່ງກະບະຢູ່ຫຼັງຕິ? ຮະ? ຈື່ຢູ່ຕິບ່າວ ຈື່ຢູ່ຕິບ່າວ? ບໍ່ຈື່ບໍ່? ປາ ໃຫຍ່ເປັນສາວແລ້ວບໍ່ຈື່ບ່າວແລ້ວເນາະ. ໃສນີ້ ນີ້ຮຽນຢູ່ອາດສະພອນບໍ່? ຮະ? ຮຽນຢູ່ໃສຢູ່ນີ້? ຮຽນຢູ່ອາດສະພອນບໍ່? ຢູ່ຈຸຊຸມບໍ່? ເອົາຂຶ້ນ ຢູ່ທາງໃນ ຢູ່ທາງໃນບໍ່? ເຈົ້າຫັ້ນຢູ່ທາງນອກເດີ ເຈົ້າເດີ. ໃສເອື້ອຍບໍ່ໄດ້ມາບໍ່ເອື້ອຍ? ເອື້ອຍເຟັນບໍ່ໄດ້ມາບໍ່? ແຕ່ວ່າໄຄໆ ຄັນແພດເພິ່ນວ່າ ໂອ້ ເມືອໄດ້ແລ້ວ ບໍ່ເປັນຫຍັງແລ້ວ ໄຄອັນນີ້. ແພດກໍບໍ່ຢາກໃຫ້ເມືອ ເຈົ້າຢາກເມືອກໍເມືອ ເຈົ້າ. ເມືອບໍ່? ມື້ນີ້ຖ່າຍບໍ່ມື້ນີ້? ບໍ່ໄດ້ຖ່າຍເລີຍ ເບິ່ງ ຄັນບໍ່ດີກໍຢູ່ກ່ອນກໍໄດ້ເຕີດເລີຍ. ນັ່ງຫຼັງກະບະນະ. ແລ້ວບໍ່ໃຫ້ ມັນບໍ່ໄດ້ໃຫ້ເດ້ຕິ. ກໍແຕ່ມັນ ເຂົາວ່າມັນບໍ່ແຮງ ມັນເປັນແຕ່ດົນແລ້ວ ຫາກະມານີ້ເພື່ອມັນ ອັນນັ້ນມັນຊິຟື້ນຄືນກໍບໍ່ແຮງ ເພື່ອນີ້ມັນກໍ ມັນໜັກແຮງເດ້. ເອີ ເປັນແຮງ. ແມ່ນແຫຼະ. ແຂງແຮງມັນຄ່ອຍດີເນາະ ອັນນີ້ມັນບໍ່ນັ້ນ ມັນເສັ້ນເອັນມັນ. ຢາມັນມີແຕ່ບໍ່ ຢາລະໃຫ້ກິນມີບໍ່? ຢາກໍມີແຕ່ຢາທີ່ເຂົາໄຂ້ນະ. ເອີ ກິນເລີຍ. ມັນບໍ່ໄດ້ເປັນ. ນັ່ງແຈ້ນີ້ເດ້ ເອີ ໃຫ້ຜູ້ໃຫຍ່ນັ່ງຢູ່ຫັ້ນເດີ. ຂີ່ກະບະອີກ. ໄປຂີ່ກະບະ. ເຢັນທາງນອກ ແມ່ເຖົ້າ. ເຂົາບໍ່ໄດ້ ເຂົາບໍ່ໄດ້ ເມົາລົດຕິ ເຂົາບໍ່ໄດ້ບໍ່ແມ່ເຖົ້າ. ບໍ່ໄດ້ເມົາລະວ່າລົດ ຢູ່ໃນລົດ ເຂົາບໍ່ເມົາລົດນະ. ເຈົ້າຢູ່ນອກບໍ່? ບໍ່ນະ. ຢູ່ໃນເດີ ຢ້ານເມົາລົດ ຄັນນີ້ ພໍໄດ້ອຸ້ມຫຼານຊ່ອຍຫັ້ນນະ ຊ່ອຍເພິ່ນ. ມີເວລາກໍຊິໄປຫາຫຼິ້ນນຳ ເຮົາກໍໃສ່ລົດອີກ. ກຳລັງຊິເມືອແລ້ວເນາະ ພີ່ນ້ອງເນາະ. ກ້ອງເຮົາກໍຊິໝົດເທົ່ານີ້ເນາະ ພີ່ນ້ອງເນາະ. ຢູ່ນີ້ກໍມີຫຍັງໃຫ້ຝາກກົດໄລ ກົດແຊ ກົດຕິດຕາມແດ່ເດີ FC ທຸກຄົນ. ບາຍບາຍ.